ສະບາຍດີ ສະບາຍດີ ສະຫວັດດີຈ້າ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີຈ້າເດີ ທັກທາຍສະບາຍດີຈ້າ. ມື້ນີ້ກະກັບມາພົບມາພໍ້ກັບນ້ອງແພຣວາ ຄົນໂກ ຄົນເກົ່າຄົນເດີມເດີຈ້າ ສາວແພຄົນໂກ ໂຊລິໂອບ້ານທ່າ ມີແຕ່ໂກໄປຂ້າງໜ້າ ເງິນຊິໃຊ້ກະບໍ່ຄ່ອຍມີຫຼາຍປານໃດເດີຈ້າເດີ. ຂອບຄຸນເດີທຸກຄົນທີ່ເຂົ້າມາຕິດຕາມ ຮັບຊົມ ແລະກະຮັບຟັງນ້ອງແພຣວາ ຄົນໂກ ຄົນເກົ່າ ຄົນເດີມຈ້າ. ຂໍຂອບຄຸນຫຼາຍໆເດີເນາະ. ພີ່ນ້ອງ ມື້ນີ້ນ້ອງແພຣວາກະມີເລື່ອງລາວດີໆ ເຊັ່ນເກົ່າເຊັ່ນເຄີຍ ຢາກຈະມາເລົ່າ ຢາກຈະມາແຊເນາະ ຢາກຈະມາອວຍ ຢາກຈະມາເວົ້າສູ່ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານໄດ້ຮັບຊົມຮັບຟັງກັນເດີຈ້າເດີ ວ່າຄົນໄທ ພໍ່ແມ່ພີ່ນ້ອງຄົນໄທໃຫ້ຄວາມສຳຄັນກັບປະເທດລາວ ແລະຄົນລາວຂະໜາດໃດທຸກຄົນ. ທັງທີ່ບາງຄົນອາດຈະຄິດວ່າ ເຮົາມາເຮັດງານຢູ່ໃນປະເທດໄທເປັນແຄ່ລູກນ້ອງເຂົາ ເຮັດງານໄດ້ເງິນ ແລະກະຈົບສິ້ນກັນໄປທຸກຄົນ ບໍ່ໄດ້ມີຄວາມຫວງຫາອາທອນ ບໍ່ໄດ້ມີຄວາມຫ່ວງໃຍ ບໍ່ໄດ້ມີຄວາມໃສ່ໃຈອີ່ຫຍັງໄປມາກກວ່າລູກນ້ອງກັບເຈົ້ານາຍ ຫຼືວ່າລູກຈ້າງກັບນາຍຈ້າງເນາະທຸກຄົນ ແມ່ນບໍ່? ຄລິບນີ້ນະ ຈະບໍ່ຂໍພາດພິງ ຈະບໍ່ຂໍເວົ້າເຖິງຜູ້ໃດ ຈະເລົ່າໃນຄວາມຮູ້ສຶກ ແລະກະໃນສິ່ງທີ່ນ້ອງແພຣວາໄດ້ພົບພໍ້ເນາະທຸກຄົນ ວ່າຄວາມຈິງເປັນເຊັ່ນໃດ. ຈະຂໍເວົ້າໃນກໍລະນີທີ່ນ້ອງແພເຄີຍເຮັດງານມາກໍແລ້ວກັນເນາະ ວ່າຜ່ານງານມາຫຼາຍບ່ອນຫຼາຍທີ່ທຸກຄົນ ຕັ້ງແຕ່ສະໄໝຍັງນ້ອຍໆເນາະ ເປັນສາວອອກໆທຸກຄົນ ອາຍຸ 13 14 ປີເນາະ 14 ອີກຄັ້ງກໍວ່າໄປໄດ້ນະທຸກຄົນ. ນັ້ນກໍຄືເນາະ ແລກໆນີ້ຂອງການທຳງານເນາະ ຕອນທີ່ນ້ອງແພອາຍຸ 13 ປີນະທຸກຄົນ ນ້ອງແພເຮັດງານບ້ານເນາະ ຈາກທີ່ເວົ້າແລກໆຊະ ເຮັດງານໂຮງງານຊະເນາະ 13 ປີ ເພິ່ນກະເຈົ້ານາຍເນາະ ຫຼືວ່ານາຍຈ້າງຂອງເຮົານີ້ ເພິ່ນຈະເຫັນເຮົານີ້ເປັນຫຼານ ເປັນລູກ ຄອຍເອົາໃຈໃສ່ດູແລເບິ່ງແຍງເຮົາເນາະທຸກຄົນ ຖາມໄຖ່ຫັ້ນໄຖ່ນີ້ ເລື່ອງເວົ້າງ່າຍໆເລີຍ ສະໄໝແຕ່ກ່ອນ ເລື່ອງການແຕ່ງໂຕ ເລື່ອງການເບິ່ງແຍງຕົນເອງທຸກຄົນ ກິນກາຍບໍ່ ເສື້ອຜ້າໜ້າຜົມບໍ່ ເພິ່ນກະຊິດູແລເອົາໃຈໃສ່ເບິດທຸກຢ່າງເນາະ ບອກເຮົາຈັ່ງຊັ້ນຈັ່ງຊີ້ ໃສ່ເສື້ອຜ້າແຕ່ງໂຕ ຫວີຜົມອີ່ຫຍັງໃຫ້ມັນລຽບຮ້ອຍແດ່ເດີ ເພິ່ນວ່າເນາະ ເຮົາຈັ່ງ ເຮົາແບບເປັນເດັກນ້ອຍເດັກຫຍັງ ແຕ່ງໂຕໃສ່ເສື້ອຜ້າກະໃຫ້ມັນລຽບຮ້ອຍ ນຸ່ງເສື້ອຜ້າວາແພ ເພິ່ນຈະຊິໄດ້ຮັກ ຊິໄດ້ຫວງ ຊິໄດ້ແບບເປັນເດັກນ້ອຍທີ່ດີ ເປັນຕາຮັກ ເປັນຕາແພງ ຄົນທີ່ເຮັດງານນຳເຮົາ ຫຼືວ່າເວລາທີ່ເຮົາຍ່າງໄປໃສ ໄປຊື້ກັບເຂົ້າກັບນ້ຳ ຫຼືວ່າບ້ານຂ້າງໆ ລຸງປ້ານ້າອາ ຄົນຂ້າງໆ ເພິ່ນກະຊິໄດ້ເອັນດູເມດຕາເຮົາທຸກຄົນ ຄືເພິ່ນຈະບໍ່ໄດ້ເຫັນເຮົາແບບເປັນແຄ່ລູກນ້ອງທຳມະດານະທຸກຄົນ ເພິ່ນເໝືອນຈະເປັນເອື້ອຍ ເປັນພີ່ ແລະກະເປັນຍາດ ເປັນປ້າ ເປັນລຸງ ເປັນນ້າ ເປັນພໍ່ ເປັນແມ່ຂອງເຮົາອີກຄົນໜຶ່ງເນາະທຸກຄົນ ຄືຈະສອນ ຈະແນະນຳເຮົາ ອັນນັ້ນຄືຊ່ວງແລກທີ່ສາວແພເຂົ້າມາ ທຸກຄົນຍັງຈຳໄດ້ ເວລາທີ່ເຮົາໄປຮ້ານຄ້າທຸກຄົນ ເພິ່ນກໍຈະຖາມວ່າ ໂອ້ຍ ຄືໂຕນ້ອຍແທ້ນາງ ກິນຫຼາຍໆແດ່. ບາງຄັ້ງສາວແພໄປຊື້ເຂົ້າໜົມເນາະທຸກຄົນ ສະໄໝແຕ່ກ່ອນມັນຈະມີຫໍ່ລະ 5 ບາດເນາະ ຫໍ່ລະ 5 ບາດ ເຂົ້າໜົມແຊນວິດແຊນຫຍັງນີ້ແຫຼະທຸກຄົນ ທີ່ມັນຈະມີເຂົ້າໜົມຂາໄກ່ຫຍັງຕ່າງໆເນາະ ສະໄໝແຕ່ກ່ອນທີ່ເຮັດງານໂຮງງານທຸກຄົນ ກະມີຫໍ່ລະ 5 ບາດ ກະໄປຊື້ ເພິ່ນກະ ບາງຄັ້ງເຮົາຊື້ 10 ບາດ ເພິ່ນກະຊິແຖມເຮົາມານຳອີກເດ້ທຸກຄົນ ກິນຫຼາຍໆແດ່ເດີ ຊິໄດ້ໃຫຍ່ ຊິໄດ້ພີນຳເຂົາ ຄືທຸກຄົນ ຄົນໄທອະ ຫ່ວງຫາອາທອນ ອັນນີ້ຄືຊ່ວງແລກໆທີ່ສາວແພມານະທຸກຄົນ ບອກເລີຍ ແລະພໍຈາກຫັ້ນມາເນາະ ເຮົາໄດ້ໂອກາດຍ້າຍງານມາທຸກຄົນ ກະຈະມີແບບວ່າຍ້າຍໄປບ່ອນລະທີ່ ແຕ່ລະທີ່ ແຕ່ລະທີ່ ເຮັດງານແຕ່ລະບ່ອນທຸກຄົນ ເພິ່ນກະຈະໃຫ້ຄຳແນະນຳເຮົາ ສອນວິທີການເກັບເງິນ ວິທີການໃຊ້ເງິນ ວິທີການລົງທຶນ ແລະຖາມເຮົາວ່າທີ່ມາຫາເງິນຢູ່ປະເທດໄທນີ້ ຢາກເຮັດອີ່ຫຍັງ ຢາກໄດ້ອີ່ຫຍັງ ຢາກມີອີ່ຫຍັງ ວາງແຜນທີ່ຈະກັບໄປຢູ່ລາວ ແລະຊິເຮັດອີ່ຫຍັງ ຊິພັດທະນາບ້ານແນວໃດ ຊິພັດທະນາຄອບຄົວແນວໃດ ຄືເພິ່ນຖາມ ເພິ່ນເອົາຄວາມລະອຽດ ເອົາໃຈໃສ່ຈັ່ງຊັ້ນຈັ່ງຊີ້ເນາະ. ຢ່າງເຊັ່ນຕົວຢ່າງ ທີ່ສາວແພ ຕອນທີ່ສາວແພເລືອກນ້ອງເນາະ ເຈົ້ານາຍເພິ່ນກໍຖາມວ່າ ເຮົາເຮັດງານນີ້ ເຮົາມັກແບບໃດ ຖະໜັດແບບໃດ ແລະ ເຮົາຢາກຈະໄປເປັນຄູຝຶກສອນບໍ່ໃນໝູ່ບ້ານຂອງເຮົາ ຫຍັງຕ່າງໆ ຮັບລ້ຽງເດັກນ້ອຍມາລ້ຽງບໍ່ ພໍ່ແມ່ເພິ່ນແບບວ່າໄປເຮັດວຽກເນາະ ເຮັດໄຮ່ໄຖນາ ໄປສວນມັນສວນອີ່ຫຍັງກໍແລ້ວແຕ່ທຸກຄົນ ຄືຖ້າຈະມີລູກນ້ອຍເນາະທຸກຄົນ ເຮົາກໍເປີດໂຮງຮຽນສອນ ຫຼື ຮັບຝາກເດັກນ້ອຍເນາະທຸກຄົນ. ຖາມວ່າບ້ານສາວແພນີ້ທຸກຄົນ 50,000 ກີບຕໍ່ເດືອນ ຫຼື ເດືອນລະ 100,000 ກີບທຸກຄົນ ໃນການຮັບລ້ຽງເດັກນ້ອຍນີ້ ເພິ່ນມີເງິນໃຫ້ບໍ່? ສາວແພຄິດວ່າມີເງິນໃຫ້ແນ່ນອນທຸກຄົນ. ນັ້ນກໍຄືຄວາມຝັນສ່ວນໜຶ່ງຂອງສາວແພນະທຸກຄົນ ທີ່ຢາກຈະໄປພັດທະນາບ້ານໂຕເອງ ແລ້ວກໍຢາກຈະໄປແບບວ່າ ເປີດໂຮງຮຽນອະນຸບານເນາະ ສອນເດັກນ້ອຍ ຮັບລ້ຽງເດັກນ້ອຍນະທຸກຄົນ ຄືໃນຄວາມຄິດເນາະ ແລະກະເຮັດແບບກະເສດເລັກໆນ້ອຍໆນະທຸກຄົນ ຄືໃນຄວາມຄິດຂອງສາວແພນະ ທີ່ຢາກຈະມີໃຫ້ຕໍ່ບ້ານຕົນເອງທຸກຄົນເນາະ. ສາວແພກໍບໍ່ຖືກລາງວັນທີໜຶ່ງ ເວົ້າມາລະເຂີນທຸກຄົນ ສາວແພຊິໄດ້ໄປເຮັດເນາະ. ອັນນັ້ນຄວາມຝັນ ອັນນັ້ນມັນກໍງ່າຍເກີນໄປເນາະທຸກຄົນ ແບບນັ້ນມັນກໍບໍ່ເວີກເນາະ. ອັນນີ້ກໍຄືຄຳແນະນຳຈາກຄົນໄທເນາະທຸກຄົນ ຫຼືວ່ານາຍຈ້າງທີ່ເພິ່ນແນະນຳໃຫ້ສາວແພເນາະທຸກຄົນ. ໂດຍຢ່າງເຊັ່ນເນາະ ຕອນທີ່ສາວແພໄປຢູ່ໄກທີ່ສຸດຂອງປະເທດໄທ ກໍຄືຈັງຫວັດທີ່ເໜືອສຸດຂອງປະເທດໄທ ກໍຄືຊຽງລາຍເນາະ ເພິ່ນກໍຈະແນະນຳໃຫ້ຄຳແນະນຳສາວແພ ຢ່າງເຊັ່ນຕົວຢ່າງ ເກັບເງິນມາ ເຮົາບໍ່ຕ້ອງເອົາເງິນໄວ້ໃນໂຕ ເຮົາຕ້ອງເອົາເງິນໄປລົງທຶນ. ຢ່າງເຊັ່ນ ຖ້າຄົນງານທົ່ວໄປ ແຄ່ເງິນຊື້ທອງທຸກຄົນ ເຮົາອາດຈະມີຢູ່ແລ້ວເນາະ ເກັບປີໜຶ່ງຢ່າງບໍ່ໄດ້ ເຮົາເກັບຊະ. ເຮັດງານທຸກຄົນຫຼັກໝື່ນ ປີໜຶ່ງຊິບໍ່ໄດ້ເລີຍບໍ່ ເກັບເງິນເດືອນລະ ປີລະ 2 ບາດ ຫຼື ບາດໜຶ່ງທຸກຄົນ ຂັ້ນຕ່ຳເນາະ. ຈາກສະໄໝແຕ່ກ່ອນທອງມັນອັນນີ້ ເຮົາຂຶ້ນລາຄາ ເຮົາກໍສາມາດໄດ້ ການທີ່ເຮົາເອົາເງິນໄປລົງທຶນ ໂດຍທີ່ບໍ່ແມ່ນແຄ່ຝາກບັນຊີ ຫຼືວ່າຝາກທະນາຄານໄວ້ຊື່ໆ ທຸກຄົນ ຍ່ອມມີປະໂຫຍດເບິດເນາະ. ອັນນີ້ກໍຄືຄຳແນະນຳຈາກເພື່ອນທຸກຄົນ ເພິ່ນກໍຖາມວ່າເຮົາຢາກມັກອີ່ຫຍັງ. ລ່າສຸດທຸກຄົນ ອັນນີ້ຄືຄວາມຄິດເຫັນ ແລະ ຄຳແນະນຳຈາກຄົນໄທເນາະທຸກຄົນ ວ່າເພິ່ນມີຄວາມຫວງຫາອາທອນ ເອົາຄວາມໃສ່ໃຈກັບຄົນລາວຂະໜາດໃດທຸກຄົນ. ຄືເຫດຜົນທີ່ສາວແພເປັນຄົນໜຶ່ງນະ ທີ່ເວລາທີ່ສາວແພແບບເວົ້າອີ່ຫຍັງທີ່ບໍ່ແມ່ນຄວາມເປັນຈິງ ສາວແພຈະເປັນຄົນແບບເວົ້າບໍ່ໄດ້ ເພາະວ່າສາວແພຈະບໍ່ລື່ນໄຫຼໃນການເວົ້າ. ສາວແພເປັນຄົນທີ່ແບບວ່າອາດຈະມີອະຄະຕິກັບຄຳພູດ ແລະ ການກະທຳຫຼາຍທຸກຄົນ. ຖ້າສິ່ງໃດທີ່ມັນບໍ່ໄດ້ເກີດຈາກໃຈສາວແພ ແລະ ຈາກຄວາມຮູ້ສຶກ ສາວແພຈະເປັນຄົນທີ່ແບບເວົ້າບໍ່ໄດ້ເນາະ ຈະແບບ ຄືມັນເວົ້າບໍ່ໄດ້ທຸກຄົນ ເປັນຄົນທີ່ແບບ ແບບໃດກໍແບບນັ້ນ ອາດຈະຕົງໆເນາະ. ກະເຂົ້າໃຈຢູ່ວ່າຄຳວ່າການທີ່ເຮົາເວົ້າຕົງເກີນໄປ ມັນອາດຈະບໍ່ດີສຳລັບໂຕເຮົາ ແລະ ມັນອາດຈະບໍ່ຖືກຕ້ອງສຳລັບຄົນອື່ນ. ບາງຄັ້ງຄົນກໍບໍ່ມັກເນາະທຸກຄົນ. ຢ່າງເຊັ່ນທີ່ສາວແພມາເວົ້າເລື່ອງການເມືອງ ພາກລັດໜ້ອຍໜຶ່ງເນາະທຸກຄົນ ຂອງລາວ ມັນກໍຮູ້ສຶກບໍ່ສະບາຍໃຈ ເພາະວ່າສາວແພຢາກຈະເວົ້າຫຼາຍມາກກວ່ານັ້ນ ແຕ່ມັນເວົ້າບໍ່ໄດ້ທຸກຄົນ ມັນກໍເລີຍສະແດງອາການແບບອຶດອັດເນາະ ກໍຢ່າງທີ່ທຸກຄົນໄດ້ຮູ້ທຸກຄົນ. ແຕ່ໃນກໍລະນີທີ່ສາວແພອວຍ ແລະ ຊື່ນຊົມຄົນໄທ ບອກເລີຍວ່າມັນເກີດຈາກໃຈ ມັນເກີດຈາກຄວາມສຳຜັດ ສິ່ງທີ່ເຮົາສຳຜັດໄດ້ ສິ່ງທີ່ເພິ່ນບອກເຮົາ ແນະນຳໃຫ້ເຮົານະທຸກຄົນ ມັນຄືຄວາມສຸກທີ່ເຮົາໄດ້ແຊ ຢາກຈະແຊອອກໄປ ຢາກຈະເລົ່າອອກໄປເນາະທຸກຄົນ. ຈົນກະທັ່ງສາວແພໄດ້ມາຢູ່ນີ້ເນາະ ບອກເລີຍວ່າເລື່ອງລາວແຕ່ລະບ່ອນແຕ່ລະທີ່ນີ້ມັນມີຫຼາກຫຼາຍທຸກຄົນ ເວົ້າທັງຊີວິດກໍບໍ່ຈົບ ເພາະໃນຄວາມດີທີ່ຄົນໄທເພິ່ນມອບໃຫ້ສາວແພນະທຸກຄົນ ໃນຄຳແນະນຳ ແລະ ການສັ່ງສອນ ການບອກກ່າວທີ່ດີ ເພິ່ນບໍ່ໄດ້ເຫັນເຮົາເປັນແຄ່ລູກນ້ອງ ບໍ່ໄດ້ເຫັນເຮົາເປັນແຄ່ລູກຈ້າງ ບໍ່ໄດ້ເຫັນເຮົາເປັນແຄ່ຄົນໃຊ້ ບໍ່ໄດ້ເຫັນເຮົາເປັນແຄ່ຄົນຮັບໃຊ້ທຸກຄົນ ແຕ່ເພິ່ນເຫັນເຮົາແບບເປັນທຸກຢ່າງກໍໄດ້ເນາະ. ຢ່າງເຊັ່ນຕອນລ່າສຸດທີ່ສາວແພຍ້າຍມາຢູ່ນີ້ເນາະ ເຈົ້ານາຍຂອງສາວແພເພິ່ນກໍຖາມວ່າ ມີເງິນເກັບບໍ່ ຫຼາຍປານໃດ? ເຮົາຕ້ອງຮູ້ຈັກວາງແຜນຊີວິດ ເຮົາຕ້ອງຮູ້ຈັກໃຊ້ຊີວິດທຸກຄົນ. ເຂົ້າໃຈຢູ່ວ່າເຮົາມີພາລະ ມີໜີ້ ມີສິນ ມີເອື້ອຍນ້ອງ ຕ້ອງສົ່ງຕ້ອງຍື່ນ ມີພໍ່ແມ່ຕ້ອງດູແລ ແຕ່ຢ່າລືມວ່າປັດໄຈຫຼັກສຳຄັນຂອງເຮົາຄືເຮົາຕ້ອງມີເງິນເກັບ. ເຮັດງານໄດ້ເດືອນເທົ່ານີ້ທຸກຄົນ ເຮົາຕ້ອງມີສ່ວນແບ່ງອອກມາສາມສີ່ສ່ວນຫຍັງກໍແລ້ວແຕ່ ແຕ່ສ່ວນໜຶ່ງເຮົາຕ້ອງເກັບ. ກັບໄວ້ເພື່ອມື້ໜ້າ ມື້ໜ້າ ຫຼືວ່າມື້ອື່ນ. ໃນກໍລະນີຫຍັງ ຄືເຮົາຕ້ອງເກັບໄວ້ມື້ອື່ນ? ສົມມຸດຖືກເຮົາເຈັບໄຂ້ໄດ້ປ່ວຍກະທັນຫັນແບບສຸກເສີນ ທີ່ແບບເຮົາບໍ່ຄາດຄິດທຸກຄົນ ເຮົາບໍ່ມີເງິນເດລະ ເຮົາບໍ່ເຮັດງານໄດ້ມື້ນີ້ ເຮົາເຈັບໄຂ້ໄດ້ປ່ວຍ ເຮົາປ່ວຍມາ ແລະ ເງິນຄຳທີ່ເຮົາສົ່ງກັບບ້ານເບິດອະ ທຸກບາດທຸກສະຕາງໃນແຕ່ລະເດືອນນະ ເຮົາຊິເອົາຄືນມາໄດ້ບໍ່? ບໍ່ໄດ້ທຸກຄົນ. ແລະ ເຮົາທຸ່ມເທໃຫ້ເອື້ອຍໃຫ້ນ້ອງເຮົາຫັ້ນຢືມໄປ ກູ້ຢືມຈົນເບິດຈົນກ້ຽງ ແບບເຮົາຮັກເຂົາເນາະ ຮັກ ແລະ ເຮົາໃຫ້ເຂົາໄປເບິດທຸກຄົນ. ແລະ ສົມມຸດວ່າມື້ອື່ນ ຫຼືວ່າມື້ນີ້ ຢູ່ດີໆເຮົາເຮັດງານ ແລະ ເຮົາລົ້ມຟຸບ ເຮົາບໍ່ສາມາດທີ່ຈະເຮັດງານໄດ້ອີ່ຫຍັງໄດ້ ແລະ ເຮົາຊິເອົາເງິນໃນໃສ? ຄືເພິ່ນສອນໃຫ້ສາວແພຄິດແບບໃຫ້ແນມເຫັນເລີຍທຸກຄົນວ່າ ຊີວິດມັນຄືການບໍ່ແນ່ນອນ ຊີວິດມັນຄືການທີ່ແບບບໍ່ມີຫຍັງທ່ຽງແທ້ ໃຫ້ເຮົາບໍ່ປະໝາດ ໃຫ້ເຮົາຮູ້ຈັກວາງແຜນ. ນີ້ຄືແບບເປັນຄຳແນະນຳທີ່ດີມາກໆທຸກຄົນ ມາກກວ່າການທີ່ເຮົາໄດ້ຮັບເງິນເດືອນຈາກເພິ່ນ ມາກກວ່າການທີ່ເຮົາແບບ ຫຍັງຕ່າງໆ ກໍຄືເລື່ອງລາວທີ່ດີ ປະສົບການທີ່ດີ ຄວາມຫ່ວງຫາ ເອື້ອອາທອນດີໆເນາະ ທີ່ເຮົາໄດ້ຈາກເພື່ອນທຸກຄົນ. ອັນນີ້ຄືທຸກຄົນອາດຈະຄິດວ່າ ການທຳງານກຳ ການຮ່ຳ ການຮຽນ ການເລົ່າຮຽນ ແຕ່ວ່າອີ່ຫຍັງມັນກໍສູ້ປະສົບການ ປະສົບການ ແລ້ວກໍຍັງບໍ່ສູ້ການກະທຳທີ່ເຮົາໄດ້ພໍ້ ທີ່ເຮົາໄດ້ພົບນະທຸກຄົນ. ອັນນີ້ຄືເລື່ອງລາວດີໆທີ່ສາວແພຢາກຈະແຊ ຢາກຈະມາເລົ່ານະທຸກຄົນວ່າ ຄົນໄທໃຫ້ຄວາມສຳຄັນກັບຄົນລາວຂະໜາດໃດທຸກຄົນ. ອັນນີ້ກໍຄືສິ່ງໜຶ່ງທີ່ສາວແພຢາກຈະເວົ້າເນາະ. ໂອເຄຈ້າ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ກະຂໍຂອບຄຸນຂອບໃຈຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມຮັບຟັງ ເປັນກຳລັງແຮງໃຈສາວແພເດີຈ້າ. ຂອບຄຸນທຸກໂອກາດ ຂອບຄຸນທຸກຄຳແນະນຳ ຂອບຄຸນທຸກກຳລັງແຮງໃຈເດີຈ້າ. ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ທີ່ສຳຄັນທີ່ສຸດກໍຢ່າລືມກົດກະດິ່ງນະຄຣັບ. ບາຍບາຍ ສະບາຍດີ.